ຫຼັງສ້າງປະຫວັດສາດຄວ້າແຊ້ມສາມສະໄໝຊ້ອນໃນວັນທີ 30/11/2026, ບັນຍາກາດໃນທົ່ວນະຄອນປາກເຊເຕັມໄປດ້ວຍຮອຍຍິ້ມ ແລະ ສຽງຮ້ອງໂຮແຫ່ງຄວາມພາກພູມໃຈ ໃນພິທີຕ້ອນຮັບຂະບວນແຫ່ໄຊຊະນະຂອງທັບນັກກິລາບານເຕະແຂວງຈຳປາສັກ ທີ່ສາມາດສ້າງຜົນງານອັນໂດດເດັ່ນໃນລາຍການໂຄປາ ໂຄຄາໂຄລາລາວ 2026 ໂດຍສະເພາະທີມຍິງທີ່ສາມາດປ້ອງກັນແຊ້ມ ແລະ ຄອງຂັນລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ເປັນສະໄໝທີສາມຢ່າງສະຫງ່າງາມ. ບັນຍາກາດແຫ່ງຄວາມປີຕິຊົມຊື່ນ, ຂະບວນແຫ່ອັນຍິ່ງໃຫຍ່ໄດ້ເລີ່ມຕົ້ນຂຶ້ນຈາກຈຸດຫຼັກ 8 ຄິວລົດແສງຈະເລີນສາຍເໜືອ ມຸ່ງໜ້າສູ່ເທດສະບານນະຄອນປາກເຊ, ຜ່ານເສັ້ນທາງຫຼັກກິໂລແມັດທີ 3 ໜ້າໂຮງຮຽນມັດທະຍົມສົມບູນຊົນເຜົ່າ ກ່ອນຈະເຄື່ອນຍ້າຍເຂົ້າສູ່ຫ້ອງວ່າການແຂວງຈຳປາສັກ. ຕະຫຼອດເສັ້ນທາງມີຄະນະນຳແຂວງ, ພະນັກງານ, ທະຫານ, ຕຳຫຼວດ, ຄູອາຈານ, ນັກຮຽນ, ນັກສຶກສາ ຕະຫຼອດຮອດພໍ່ຄ້າຊາວຂາຍ ແລະ ປະຊາຊົນບັນດາເຜົ່າ ອອກມາຕ້ອນຮັບຢ່າງຄຶກຄື້ນ ເພື່ອຮ່ວມສະແດງຍິນດີກັບວີລະສະຕີຂອງຊາວແຂວງຈຳປາສັກ. ໃນພິທີດັ່ງກ່າວ, ທ່ານ ໂພໄຊ ວົງຄຳຊາວ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ເປັນກຽດນຳພາຂະບວນນັກກິລາເຂົ້າພົບປະທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ພ້ອມດ້ວຍຄະນະ ເພື່ອລາຍງານຜົນສຳເລັດອັນຍິ່ງໃຫຍ່ໃນຄັ້ງນີ້. ໄຊຊະນະອັນເດັດຂາດ ແລະ ການຄອງຄວາມເປັນເຈົ້າໃນຮອບຊິງຊະນະເລີດທີ່ນະຄອນຫຼວງວຽງຈັນ, ທີມບານເຕະຍິງແຂວງຈຳປາສັກໄດ້ສະແດງໃຫ້ເຫັນເຖິງຊັ້ນເຊີງບານ ແລະ ຄວາມສາມັກຄີທີ່ເໜືອກວ່າ ດ້ວຍການຖະຫຼົ່ມທີມນະຄອນຫຼວງວຽງຈັນໄປຢ່າງຂາດຮອຍ 5 ປະຕູຕໍ່ 1. ໄຊຊະນະຄັ້ງນີ້ບໍ່ພຽງແຕ່ເປັນການຮັກສາແຊ້ມເປັນສະໄໝທີສາມເທົ່ານັ້ນ, ແຕ່ຍັງເປັນການສ້າງຂວັນກຳລັງໃຈໃຫ້ແກ່ປະຊາຊົນຊາວແຂວງຈຳປາສັກ ໃນໂອກາດສະເຫຼີມສະຫຼອງບຸນປີໃໝ່ລາວທີ່ຈະມາເຖິງນີ້. ນອກຈາກຂັນແຊ້ມປະເພດທີມແລ້ວ, ບຸກຄະລາກອນ ແລະ ນັກເຕະຈາກແຂວງຈຳປາສັກ ຍັງໄດ້ສ້າງຊື່ສຽງດ້ວຍການກວາດລາງວັນດີເດັ່ນໃນດ້ານຕ່າງໆ ດັ່ງນີ້: ຄູຝຶກດີເດັ່ນ ນາງ ປູນາ ໄຊຍະຈັກ, ນັກກິລາດີເດັ່ນ ນາງ ເໝືອນຝັນ ສິລິສັກ, ຜູ້ຍິງປະຕູສູງສຸດ ນາງ ອັນນາ ແກ້ວອ່ອນສີ, ຜູ້ຊ່ວຍຍິງປະຕູດີເດັ່ນ ນາງ ນ້ຳທິບ ເພັດມະນີວົງ, ຜູ້ຮັກສາປະຕູດີເດັ່ນ ນາງ ວະນິດາ ແກ້ວພິລາວັນ. ເຖິງແມ່ນວ່າໃນປະເພດທີມຊາຍຈະຕ້ອງຢຸດເສັ້ນທາງໄວ້ພຽງຮອບແປດທີມ ຫຼັງຈາກເສຍໃຫ້ແຂວງສາລະວັນໃນການດວນຈຸດໂທດຢ່າງໜ້າເສຍດາຍ, ແຕ່ຄວາມມຸ່ງໝັ້ນ ແລະ ສະປີຣິດຂອງນັກກິລາຂອງທຸກຄົນ ແມ່ນໄດ້ຮັບການຍົກຍ້ອງ ແລະ ເປັນທີ່ປະທັບໃຈຂອງແຟນບານໃນທົ່ວປະເທດ. ໄຊຊະນະຄັ້ງນີ້ເປັນການຢືນຢັນເຖິງຄວາມເຂັ້ມແຂງ ແລະ ການພັດທະນາຂອງວົງການກິລາບານເຕະຍິງແຂວງຈຳປາສັກ ທີ່ກ້າວຂຶ້ນສູ່ລະດັບແຖວໜ້າຂອງປະເທດຢ່າງເຕັມພາກພູມ.